ຕອນເຊົ້າຂອງວັນທີ 29 ເດືອນ 3 2019 ພວກເຮົານັກສຶກສາບໍລິຫານການຈັດການ ແລະ ສາຂາໄອທີປີ 2 ມື້ນີ້ພວກເຮົາມີໂປຣແກຣມຈະໄປທັດສະນະສຶກສາຢູ່ທີ່ໂຮງງານຊີມັງຄຳມ່ວນຈຳກັດ ເຊິ່ງເປັນໂຮງງານໜຶ່ງ ເປັນໂຮງງານອັນດັບຕົ້ນໆຂອງອາຊຽນເລີຍກໍວ່າໄດ້ເນາະ. ເຊິ່ງໃນການມາຕະລຸມຕຸ້ມໂຮມກັນໃນຕອນເຊົ້າໃນຄັ້ງນີ້ ກໍຮູ້ສຶກວ່ານັກສຶກສາແຕ່ລະຄົນມີຄວາມຍິ້ມແຍ້ມແຈ່ມໃສ ມີຄວາມປະທັບໃຈເນາະ ເພາະວ່າແຕ່ລະຄົນກໍຕື່ນເຕັ້ນຈະໄດ້ໄປໃຊ້ຊີວິດຮ່ວມກັນກັບຄົນອື່ນໃນໄລຍະສັ້ນໆ ແຕ່ກະເຮົາກະໜ້າຈະຮູ້ເນາະ ເພາະວ່າຮູ້ນິໄສໃຈຄໍ ຫຼືວ່າຮູ້ວິທີການປ່ຽນແປງນະ ຢູ່ຮ່ວມກັນກັບຫຼາຍຄົນນີ້ ເຮົາຈະເຮັດຈັ່ງໃດ ແບບນີ້ນະ. ໂອເຄ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ Save our land 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ ຫຼັງຈາກທຸກຄົນໄດ້ປັ້ນທຸນອຸ່ນທ້ອງຕອນເຊົ້າແລ້ວເນາະ ຕອນນີ້ເວລາປະມານ 7 ໂມງ 30 ພວກເຮົາກໍພ້ອມແລ້ວທີ່ຈະອອກເດີນທາງເນາະ ຈາກສະຫວັນນະເຂດມຸ່ງຕົງໄປສູ່ທ່າແຂກແຂວງຄຳມ່ວນ ແລະ ພວກເຮົາຈະໃຊ້ຖະໜົນໝາຍເລກ 9W ເນາະ ເຊິ່ງຈະອອກໄປສູ່ເຊໂນ. ຫຼັງຈາກນັ້ນພວກເຮົາຈະເດີນທາງຈາກເຊໂນໄປມຸ່ງຕົງສູ່ທ່າແຂກ ເຊິ່ງລວມໄລຍະທາງແລ້ວປະມານ 100 ກວ່າກິໂລເນາະ. ຄວນຮັກສາໄວ້ ເພື່ອຄົນລຸ້ນຕໍ່ໄປໄດ້ເຫັນໄດ້ຊື່ນຊົມ. ເຊິ່ງການເດີນທາງໃນຄັ້ງນີ້ ເຮົາກໍຈະມຸ່ງຈາກເລກທີ 13 ໃຕ້ໄປສູ່ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ຫຼັງຈາກຮອດເມືອງທ່າແຂກແລ້ວ ພວກເຮົາຈະເດີນທາງຈາກທ່າແຂກໄປຫາເມືອງມະຫາໄຊ ເຊິ່ງໃຊ້ຖະໜົນໝາຍເລກທີ 12 ແລ້ວອອກໄປສູ່ເສັ້ນທາງໝາຍເລກ 122 ຂ້າມເຊບັ້ງໄຟໄປ ກໍຈະເຖິງຈຸດໝາຍປາຍທາງທີ່ເຮົາຈະໄປ ນັ້ນກໍຄືໂຮງງານຊີມັງຄຳມ່ວນນັ້ນເອງ. ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ ພວກເຮົາຕ້ອງຮ່ວມກັນ. ຫຼັງຈາກເດີນທາງມານານກວ່າ 3 ຊົ່ວໂມງ ພວກເຮົາກໍໄດ້ເດີນທາງມາເຖິງໂຮງງານຊີມັງຄຳມ່ວນແລ້ວເນາະ. ຕອນນີ້ກໍໄດ້ ຕອນນີ້ເວລາປະມານ 10 ໂມງ 10 ນາທີ. ຫຼັງຈາກເຄື່ອງບິນໄດ້ລົງຢຽບຣັນເວ ໂອ້ ບໍ່ແມ່ນ ລົດເມໄດ້ຢຽບເດີ່ນຈອດລົດຂອງໂຮງງານຊີມັງແລ້ວ ນັກສຶກສາແຕ່ລະຄົນກໍທຍອຍກັນລົງຈາກລົດເນາະ. ຄຳເອີຍ ມັນໜາວໆ ຄືຊິເປັນໄຂ້ ມາຄິດຮອດສາວມະຫາໄຊ ໄດ້ຄຳເອີຍ ໃຜເປັນຂ້ອຍນໍເປັນເມຍ ງ່ອງຫົວນອນຢູ່ເທິງຕຽງ ຄິດເຫັນໜ້ານ້ອງຈ້ອຍໆ ໃຈລະຮ້ອງຫ່ວງນຳ ຄຳເອີຍແພງເອີຍ ອາລີໄດ໋ຄຳເອີຍ. ບຸນເວີນ ອ້າຍນີ້ຄິດນໍຮອດໜ້າ ສາວບຸນມີນັ້ນບຸນມາ ໄດ້ຄຳເອີຍ ທັງສາວສານໍສາວອຸ່ນ. ເຊິ່ງອາຈານທີ່ນຳພາຄະນະນັກສຶກສາໄປທັດສະນະໃນຄັ້ງນີ້ກໍມີຢູ່ ໜຶ່ງ ອາຈານວິວັດ ພົມມະຈັນ, ສອງ ອາຈານອ້ອຍ ສີຫະມະນີວົງ, ສາມ ອາຈານອະນຸສອນ ສີວິໄລ, ສີ່ ອາຈານນາງພູນປະເສີດ ສັນຕິວົງ, ຫ້າ ອາຈານນາງຄອນສະຫວັນ ສ້ອຍດາວຊາວ, ຫົກ ອາຈານນາງຕິມມະລີ ແກ້ວສຸລິຍາ, ເຈັດ ອາຈານໂອເລ່, ແປດ ອາຈານຫວານໃຈ ຈັນທະວົງ, ເກົ້າ ອາຈານສີສົມພອນ ແລະ 10 ອາຈານເກດດາວອນນັ້ນເອງ. ເຊິ່ງໃນການໄປທັດສະນະໃນຄັ້ງນີ້ເນາະ 135 ຄົນຈະຢູ່ພາຍໃຕ້ຣີໂມດຄອນໂທຣນຂອງອາຈານຢ່າງດຽວເນາະ ເພາະວ່າບໍ່ສາມາດໄປຕາມລຳພັງອຳເພີໃຈໄດ້ເນາະ ຕ້ອງຍອມຮັບ ເພາະວ່າອາຈານມີຄວາມຮັບຜິດຊອບຕໍ່ນັກສຶກສາແຕ່ລະຄົນສູງເນາະ. ສຶກສາທັງໝົດກໍໄດ້ລົງມາຈາກລົດເປັນທີ່ຮຽບຮ້ອຍແລ້ວເນາະ. ອາຈານທັງຫົກທ່ານເພິ່ນກໍໄດ້ນຳພານັກສຶກສາຈຳນວນ 135 ຊີວິດເຂົ້າໄປໃນໂຮງງານຊີມັງຄຳມ່ວນຕອນນີ້ເນາະ, ເຊິ່ງເຮົາໄດ້ຖືກຕ້ອນຮັບໂດຍພະນັກງານສອງທ່ານ, ເພິ່ນຕ້ອນຮັບໃຈດີໃຈດີແບບເປັນກັນເອງເນາະ. ເຊິ່ງເຮົາໄດ້ຂໍ້ມູນມາເບື້ອງຕົ້ນ ກະຊິມາເລົ່າພໍຄ່າວໆໃຫ້ພີ່ນ້ອງປ້ອງປາຍໄດ້ຟັງກັນເນາະ. ໂຮງງານຊີມັງຄຳມ່ວນຈຳກັດ ໄດ້ຮັບສຳປະທານໃນເນື້ອທີ່ປະມານ 392 ເຮັກຕາ, ໄດ້ຮັບການເຊັນສັນຍາໃນວັນທີ 22 ຕຸລາ, ພິທີວາງສີລາລຶກວັນທີ 13 ມີນາ 2015 ແລະ ພິທີຈູດໝໍ້ເຜົາວັນທີ 7 ພະຈິກ 2016 ແລະ ເລີ່ມການຜະລິດຈຳໜ່າຍຊີມັງແມ່ນວັນທີ 3 ມັງກອນ 2017, ກຳລັງການຜະລິດ 5,000 ໂຕນຕໍ່ມື້, 1,800,000 ໂຕນຕໍ່ປີ. ສະຖານທີ່ຕັ້ງແມ່ນຕັ້ງຢູ່ບ້ານໂພວາ ເມືອງມະຫາໄຊ ແຂວງຄຳມ່ວນ. ເຊິ່ງບໍລິສັດຄຳມ່ວນຊີມັງມີແຜນຜັງບໍລິຫານງານມີຢູ່ສາມສ່ວນດັ່ງນີ້: ໜຶ່ງ ດ້ານໜ່ວຍງານຮັບຜິດຊອບສ່ວນການຜະລິດ, ສອງ ດ້ານເມືອງເຮັດໜ້າທີ່ປ້ອນວັດຖຸດິບໃຫ້ກັບໂຮງງານ, ສ່ວນທີສາມກໍຄືສຳນັກງານອຳນວຍການເຮັດໜ້າທີ່ກ່ຽວກັບບຸກຄະລາກອນ. ພະນັກງານທັງໝົດໃນໂຮງງານມີຢູ່ 214 ຄົນ, ໃນນັ້ນຄົນລາວມີຢູ່ 189 ຄົນ ຄິດເປັນ 88.3%, ຄົນໄທມີຢູ່ 25 ຄົນ ຄິດເປັນ 11.6%. ສ່ວນພະນັກງານຫຼັກໆທີ່ຮັບເຂົ້າມາເຮັດວຽກໃນບໍລິສັດ ສ່ວນໃຫຍ່ກໍແມ່ນເປັນຄົນທ້ອງຖິ່ນ ກໍຄືພີ່ນ້ອງຊາວແຂວງຄຳມ່ວນນັ້ນເອງ, ຮອງລົງມາແມ່ນນະຄອນຫຼວງວຽງຈັນ ແລະ ແຂວງອື່ນໆຕາມລຳດັບ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເຊີດຊູ ຮັກສາພັດທະນາ Save our land 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ໃນປີ ຄ.ສ. 2011 ເມື່ອຂົວຂ້າມນ້ຳຂອງແຫ່ງທີ 3 ໄດ້ຂ້າມເຊື່ອມຕໍ່ກັບເມືອງທ່າແຂກ ແຂວງຄຳມ່ວນ ສປປ ລາວ ແລະ ເຊື່ອມຕໍ່ກັບຈັງຫວັດນະຄອນພະນົມ ປະເທດໄທ, ສົ່ງຜົນໃຫ້ເກີດການຄ້າລະຫວ່າງປະຊາຊົນສອງປະເທດ, ເສດຖະກິດຖະໜົນໝາຍເລກ R12 ທີ່ເຊື່ອມຈາກລາວໄປຈົນເຖິງພາກກາງຂອງປະເທດ ສສ ຫວຽດນາມ ແລະ ໂດຍວິໄສທັດຂອງ SCG ທີ່ມຸ່ງສູ່ຄວາມເປັນຜູ້ນຳເສດຖະກິດຢ່າງຢັ້ງຢືນໃນອາຊຽນ ຈຶ່ງໄດ້ກໍ່ຕັ້ງບໍລິສັດຄຳມ່ວນຊີມັງຈຳກັດຂຶ້ນໃນປີ ຄ.ສ. 2014 ທີ່ເມືອງມະຫາໄຊ ແຂວງຄຳມ່ວນ ໂດຍເງິນລົງທຶນເລີ່ມຕົ້ນກວ່າ 10,000 ລ້ານບາດ ເພື່ອຜະລິດຊີມັງຢູ່ ສປປ ລາວ ແລະ ສົ່ງອອກຕ່າງປະເທດ ເພື່ອກະຈາຍເລີ່ມຕົ້ນສູ່ຄວາມຈະເລີນທາງດ້ານເສດຖະກິດໃນໄລຍະຍາວໄປສູ່ພາກກາງຂອງ ສປປ ລາວ, ມີສ່ວນຮ່ວມໃນການເສີມສ້າງອາຊີບ ແລະ ລາຍໄດ້ທີ່ໝັ້ນຄົງ ໃຫ້ແກ່ຄົນທ້ອງຖິ່ນ. SCG ປະກອບດ້ວຍສາມທຸລະກິດຫຼັກຄື SCG ຊີມັງ ເໝາະສຳລັບການກໍ່ສ້າງ, SCG Chemical ແລະ SCG Packaging ດຳເນີນທຸລະກິດພາຍໃຕ້ອຸດົມການສີ່ປະການຄື ຕັ້ງໝັ້ນໃນຄວາມເປັນທຳ, ມຸ່ງໝັ້ນໃນຄວາມເປັນເລີດ, ເຊື່ອໝັ້ນໃນຄຸນຄ່າຂອງຄົນ, ຖືໝັ້ນໃນຄວາມຮັບຜິດຊອບຕໍ່ສັງຄົມ. ໂດຍເງິນລົງທຶນການດຳເນີນທຸລະກິດ ຄວບຄູ່ໄປກັບການສ້າງສັນສັງຄົມ ແລະ ສິ່ງແວດລ້ອມອ້ອມຮອບໂຮງງານ ຕາມແນວທາງພັດທະນາແບບຍືນຍົງ ໂດຍໃຊ້ຊັບພະຍາກອນທຳມະຊາດທີ່ມີຢູ່ໃຫ້ເກີດຜົນປະໂຫຍດສູງສຸດ. ໂຮງງານຄຳມ່ວນຊີມັງຈຶ່ງໄດ້ວາງແຜນພັດທະນາເຮັດເມືອງແບບອະນຸລັກສິ່ງແວດລ້ອມ ໂດຍລະບົບ Smart Open Cast Mining ເຊິ່ງເປັນການພັດທະນາໜ້າເມືອງຈາກດ້ານໃນພູເຂົາ ເຮັດໃຫ້ດ້ານນອກຂອງພູເຂົານັ້ນປຽບສະເໝືອນຂອບມີສ່ວນບັງ ພ້ອມຊ່ວຍຫຼຸດຄວາມດັງຂອງສຽງ ແລະ ບໍ່ໃຫ້ຝຸ່ນກະຈາຍອອກມາສູ່ພາຍນອກ. ພ້ອມດຽວກັນນັ້ນ ໄດ້ວາງແຜນຟື້ນຟູດ້ວຍການປູກພັນໄມ້ທ້ອງຖິ່ນທົດແທນ ເພື່ອນຳຄວາມຫຼາກຫຼາຍຊີວະພາບກັບຄືນມາໃຊ້ໃຫ້ໃກ້ຄຽງດັ່ງເດີມ. ດ້ານການຜະລິດແບບເຕັກໂນໂລຊີໃໝ່ໆ ເຂົ້າມາໃສ່ການປັບປຸງ ແລະ ການຜະລິດມາດຕະຖານໜຶ່ງດຽວໃນອາຊຽນ ເຊັ່ນວ່າ ການຕິດຕັ້ງໝໍ້ເຢັນ Eta Kuker Cooler ທີ່ມີປະສິດທິພາບສູງ, ການຕິດຕັ້ງ Ethanol Combustion Chamber ເພື່ອຮອງຮັບການໃຊ້ເຊື້ອໄຟເຝົາໄໝ້ ເຊັ່ນ ເຊື້ອໄຟແຂງ RDF ແລະ Biomass, ການຕິດຕັ້ງລະບົບ Combine Grinding ທີ່ໝໍ້ບົດຊີມັງ ເຊິ່ງເປັນລະບົບທີ່ມີປະສິດທິພາບສູງ ໂດຍການປະຢັດພະລັງງານໄຟຟ້າ, ການຄວບຄຸມຄຸນນະພາບ ໃຊ້ເຕັກໂນໂລຊີໃນການຄວບຄຸມ ແລະ ທົດສອບດ້ວຍເຄື່ອງມືທີ່ທັນສະໄໝ, ເຊິ່ງເວົ້າລວມແລ້ວ ບໍ່ມີການປ່ອຍນ້ຳເສຍອອກສູ່ທຳມະຊາດຢ່າງແນ່ນອນ. ການເປັນມິດຕໍ່ສິ່ງແວດລ້ອມ ເຊັ່ນວ່າ ການຈັດລະບົບລົດຮັບສົ່ງປູນຊີມັງ ບໍ່ໃຫ້ຈອດລໍນານ ເພື່ອຫຼຸດການປ່ອຍກິ່ນ Greenhouse Gas, ຫຼຸດການໃຊ້ນ້ຳມັນເຊື້ອໄຟ, ລວມທັງກຳນົດມາດຕະການຄວບຄຸມດູແລຜູ້ຂົນສົ່ງໃນທ້ອງຖິ່ນ ໃຫ້ ຫ້ໄດ້ຂົນສົ່ງຢ່າງຖືກຕ້ອງວິທີ, ບໍ່ສ້າງມົນລະພິດພາວະກະທົບຕໍ່ສິ່ງແວດລ້ອມ. ດ້ວຍຄວາມເຊື່ອໝັ້ນໃນຄຸນຄ່າຂອງຄົນ, ບໍລິສັດຈຶ່ງໄດ້ຄັດເລືອກເອົາຄົນທີ່ມີຄວາມຮູ້ຄວາມສາມາດ, ເປັນຄົນເກັ່ງ, ຄົນດີ ແລະ ມີຄຸນນະທຳ ເຂົ້າຮ່ວມງານເຮັດວຽກນຳ, ຕະຫຼອດຈົນໃຫ້ການຝຶກອົບຮົມ ແລະ ພັດທະນາທັກສະຄວາມສາມາດທັງໃນລາວ. ດ້ວຍຄວາມເອົາໃຈໃສ່ຮັບຜິດຊອບຕໍ່ສັງຄົມ, ບໍລິສັດຄຳມ່ວນຊີມັງຈຳກັດ ໄດ້ຖືໝັ້ນພັດທະນາຄຸນນະພາບຂອງຊີວິດຊຸມຊົນໃຫ້ດີຍິ່ງໆຂຶ້ນ ເຊັ່ນ ດ້ານການສຶກສາ, ຈັດທຳໂຄງການ SCG Sharing the Dream ມອບທຶນການສຶກສາໃຫ້ນ້ອງໆນັກຮຽນທີ່ຮຽນດີຮຽນເກັ່ງທີ່ນະຄອນຫຼວງວຽງຈັນ ມາຕັ້ງແຕ່ປີ ຄ.ສ. 2012 ແລະ ຂະຫຍາຍໂຄງການມາທີ່ແຂວງຄຳມ່ວນຕັ້ງແຕ່ປີ 2014 ເພາະການສຶກສາເປັນຮາກຖານສຳຄັນຂອງການພັດທະນາປະເທດຊາດ. ປະກອບສ່ວນກອງທຶນສ້າງຄວາມເຂັ້ມແຂງໃຫ້ແກ່ໜ່ວຍງານລັດທຸກໆປີ ເພື່ອນຳໄປຈັດຕັ້ງໂຄງການຍົກລະດັບຊີວິດການເປັນຢູ່ຂອງຊຸມຊົນ ແລະ ຮ່ວມສ້າງປະໂຫຍດໃຫ້ກັບສັງຄົມໃນດ້ານຕ່າງໆ ເຊັ່ນ ໂຄງການປັບປຸງເສັ້ນທາງຫຼັກ ແລະ ເສັ້ນທາງໃນໝູ່ບ້ານ, ໂຄງການສ້າງຫ້ອງການບ້ານໂພວາ ສຳລັບເປັນສະຖານທີ່ເຮັດວຽກທີ່ໄດ້ມາດຕະຖານຂອງບ້ານໂພວາ, ໂຄງການກໍ່ສ້າງເຮືອນຟື້ນຟູສຳລັບຜູ້ຕິດຢາເສບຕິດ, ມອບອຸປະກອນການແພດໃຫ້ໂຮງໝໍເມືອງມະຫາໄຊ, ມອບອຸປະກອນການສຶກສາໃຫ້ແກ່ບ້ານໂພວາ ເປັນຕົ້ນ. ດ້ານກິດຈະກຳສົ່ງເສີມປະເພນີ ແລະ ສາສະໜາ, ຮ່ວມສະໜັບສະໜູນງານບຸນພະທາດສີໂຄດຕະບອງ, ຮ່ວມສະໜັບສະໜູນບຸນປະຈຳປີຂອງແຂວງຄຳມ່ວນ ແລະ ເມືອງມະຫາໄຊ ເຊັ່ນ ງານບຸນຊ່ວງເຮືອ. ທັງໝົດທັງມວນທີ່ກ່າວມານັ້ນ ແມ່ນຂໍ້ມູນເບື້ອງຕົ້ນທີ່ເຮົາໄດ້ມາຈາກການໄປທັດສະນະສຶກສາໃນຄັ້ງນີ້ ຢູ່ທີ່ບໍລິສັດຄຳມ່ວນລາວຈຳກັດ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ Save our land 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ວັດທະນະທຳປະເພນີຄວນຮັກສາໄວ້ ເພື່ອຄົນລຸ້ນຕໍ່ໄປໄດ້ເຫັນໄດ້ຊື່ນຊົມ Save our land 'cause it belongs to you. Take a stand, make it right from wrong. Stop the taking, let's start giving. Let's all live a beautiful life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ ພວກເຮົາຕ້ອງຮ່ວມກັນ ພວກເຮົາຕ້ອງຊ່ວຍກັນຮັກສາ ໃຊ້ເວລາໃຫ້ຄຸ້ມຄ່າ ມາຊ່ວຍກັນພັດທະນາ. ແມ່ນໃຜກໍຄົງຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາ 7 ໂມງ 00 ທີ່ຕະຫຼາດຫຼັກ 2 ເມືອງທ່າແຂກ ແຂວງຄຳມ່ວນ ໃນວັນທີ 30 ເດືອນ 3 2019. ຕອນນີ້ທຸກຄົນກໍໄດ້ລົງມາປັ້ນທຸ່ນອຸ່ນທ້ອງຢູ່ທີ່ຕະຫຼາດຫຼັກ 2 ເມືອງທ່າແຂກ ແຂວງຄຳມ່ວນເນາະ. ສ່ວນຫຼາຍກໍຈະກິນເຝີ ກິນເຂົ້າປຽກໄປຈັ່ງຊັ້ນລະ ຮອງທ້ອງ. ເຊິ່ງຫຼັງຈາກນັ້ນພວກເຮົາມີໂປຣແກຣມຕໍ່ທີ່ຖ້ຳນາງແອ່ນ ແລະ ຖ້ຳພະ. ຫຼັງຈາກນັ້ນພວກເຮົາຈະກັບມາທີ່ພະທາດເມືອງເກົ່າ ແລະ ຕົບທ້າຍດ້ວຍທີ່ທ່າຝຣັ່ງເນາະ. ກະຂໍອະໄພທ່ານຜູ້ຊົມ ບາງທີບາງຄັ້ງເຮົາກະມີຂໍ້ຈຳກັດທີ່ເຮົາໄດ້ຖ່າຍວິດີໂອບໍ່ມາໝົດເນາະ ເພາະວ່າແບັດເຕີຣີເຮົາແຫຼະຊິເບິດກ່ອນເນາະ. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ວັດທະນະທຳປະເພນີຄວນຮັກສາໄວ້. ຕອນນີ້ເປັນເວລາ 12 ໂມງ 23 ນາທີເນາະ, ພວກເຮົາກໍໄດ້ເດີນທາງມາເຖິງຕະຫຼາດຊຸມຊົນບ້ານນາຄ້າງຊ້າງ. ພວກເຮົາໄດ້ພັກກິນເຂົ້າກິນນ້ຳຢູ່ນີ້ເນາະ ແລະ ເຮົາກໍໄດ້ມີໂອກາດທີ່ໄດ້ໄປສຳຫຼວດເບິ່ງຊຸມຊົນທີ່ນີ້. ຮູ້ສຶກວ່າຕາມສອບຖາມປະຊາຊົນແມ່ຄ້າທີ່ເພິ່ນໄດ້ຂາຍສິນຄ້າຢູ່ທີ່ນີ້ເນາະ, ເພິ່ນບອກວ່າຢູ່ນີ້ເສດຖະກິດດີເນາະ ເພາະວ່າໄດ້ຂາຍດີ ເພາະວ່າຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາຫຼາຍຢູ່ນີ້ເນາະ. ແຕ່ໜ້າເສຍດາຍພວກເຮົາບໍ່ສາມາດເຂົ້າໄປຖ່າຍພາບຢູ່ທີ່ຖ້ຳພະໄດ້. ເພິ່ນບອກວ່າ Don't take picture ເພິ່ນບໍ່ໃຫ້ເຂົ້າຖ່າຍເນາະ. ພວກເຮົາກໍເລີຍໄດ້ເຂົ້າໄປກາບໄຫວ້ສັກກາລະບູຊາເພິ່ນ. ຫຼັງຈາກນັ້ນກໍໄດ້ກັບລົງມາເນາະ, ກໍເລີຍໄດ້ເກັບພາບລວມໆໃຫ້ພີ່ນ້ອງປ້ອງປາຍໄດ້ເບິ່ງເນາະ. ສຸດທ້າຍທ້າຍສຸດນີ້ເນາະ ກໍຂໍຂອບອົກຂອບໃຈທາງຄອບຄົວ ແລະ ພໍ່ແມ່ເອື້ອຍທັງຫຼາຍທີ່ໄດ້ສະໜັບສະໜູນ ແລະ ຢູ່ເບື້ອງຫຼັງມາໂດຍຕະຫຼອດເນາະ ແລະ ຂໍຂອບໃຈອາຈານເນາະ ທີ່ພາໄປພາມາດ້ວຍຄວາມຕະຫຼອດປອດໄພ ແລະ ຝາກເຖິງໝູ່ເພື່ອນທຸກຄົນເນາະ ທີ່ຮຽນຈົບໄປແລ້ວ 3 ປີທີ່ໄດ້ຮຽນຮ່ວມກັນ. ບໍ່ເປັນຫຍັງ ຖ້າວ່າຈົບໄປແລ້ວຄິດຮອດເມື່ອໃດ ຄິດຮອດອະດີດ ຫຼືວ່າຄິດຮອດຕອນຮຽນ ຂໍໃຫ້ເປີດວິດີໂອນີ້ຂຶ້ນມາເນາະ. ແລະ ສຸດທ້າຍທ້າຍສຸດກໍບໍ່ມີຫຍັງຫຼາຍ ຂອບອົກຂອບໃຈຫຼາຍໆ ໝູ່ເພື່ອນທຸກຄົນ ແລະ ທຸກຄົນທີ່ໄດ້ຮັບເບິ່ງຮັບຊົມຄລິບນີ້ເນາະ. ກໍຊິບໍ່ມີຫຍັງຫຼາຍ ຂໍຄຳວ່າສະບາຍດີກໍແລ້ວກັນເດີ້.